ລາວໂທລະຄົມສາຂາແຂວງໄຊສົມບູນເນາະ ເພື່ອມາສະໜັບສະໜູນໃນການປະຕິບັດໜ້າທີ່ວຽກງານຢູ່ໃນຖ້ຳເຈົ້າເນາະ. ອັນນີ້ຈຸດປະສົງຂອງມື້ນີ້ນີ້ກໍເພື່ອເປັນການສະໜັບສະໜູນໃນທີ່ວ່າຈະເອົາກ້ອງວົງຈອນປິດນີ້ໄປເອົາເຂົ້າໄປໃນຖ້ຳ ເປັນຈຸດທີສອງເນາະ ເຊິ່ງຕໍ່ຈາກມື້ທີ່ແລ້ວຫັ້ນ ເພື່ອເຮັດໃຫ້ການດຳເນີນງານ ແລະ ເຮັດໃຫ້ທາງກູ້ໄພນີ້ມີຄວາມສະດວກຂຶ້ນ ເພາະວ່າບໍ່ຈຳເປັນຈະອອກມານອກຄືເກົ່າເນາະ. ຖືວ່າເປັນຣຽວທາມ ເຮົາຊິມີການຖ່າຍທອດອອກມາເປັນຣຽວທາມ ຈາກຂ້າງໃນອອກມາຂ້າງນອກເນາະ. ເຊິ່ງທີ່ຜ່ານມານີ້ກໍທາງບໍລິສັດລາວໂທລະຄົມສາຂາແຂວງໄຊສົມບູນເອງກໍໄດ້ມີການຕິດຕັ້ງສັນຍານຢູ່ທີ່ສາມຈຸດເນາະ. ຈຸດທີໜຶ່ງຢູ່ບ້ານຫັ້ນເປັນຈຸດສະເພາະກິດ, ຈຸດທີສອງກໍຢູ່ໜ້າຖ້ຳເນາະ, ຈຸດທີສາມກໍຢູ່ໃນຖ້ຳ. ຈຸດປະສົງຂອງມື້ນີ້ກໍຈະມີຢູ່ອີກຕໍ່ໄປອີກຈຸດໜຶ່ງຢູ່ໃນຖ້ຳຫັ້ນເນາະ, ສະແດງວ່າຈະເປັນຈຸດທີສາມກໍຈະເປັນໄປໄດ້. ອັນນີ້ຂຶ້ນຢູ່ກັບຈຸດທີສີ່ເນາະ, ອັນນີ້ຂຶ້ນຢູ່ກັບວ່າທາງກູ້ໄພຈະນຳເຂົ້າໄປໄດ້ຫຼືບໍ່. ຄວາມລະອຽດຂອງກ້ອງນີ້ກໍປະມານຢູ່ທີ່ 6 ລ້ານພິກເຊວເນາະ, ເຊິ່ງທາງບໍລິສັດລາວໂທລະຄົມເອງກໍບໍ່ໄດ້ນິ້ງນອນໃຈເນາະ, ຖືວ່າສະໜັບສະໜູນເຕັມທີ່ເພື່ອເຮັດໃຫ້ວຽກງານນີ້ປະຕິບັດດ້ວຍດີ ແລ້ວກໍມີຄວາມປອດໄພສູງສຸດເນາະ. ແລະ ທາງນີ້ກໍຢືນຢັນວ່າຈະຮັບໃຊ້ຈົນກວ່າເສັດພາລະກິດຄັ້ງນີ້ເນາະເຈົ້າ.